ະບາຍດີພີ່ນ້ອງເພື່ອນໆທຸກຄົນເນາະ ມາຕໍ່ກັນເລີຍກ່ຽວກັບການກະກຽມ ໂຖມງ່າຕົ້ນຜົນລະໄມ້ເນາະ ເພາະວ່າຕົ້ນຜົນລະໄມ້ນີ້ ໂຕນີ້ຫັ້ນຈະເປັນຕົ້ນຜົນລະໄມ້ທີ່ເປັນໝາກໄມ້ໃຫ້ໝາກເນາະ ກິນໝາກພີ່ນ້ອງ ເປັນໝາກໄມ້ລະດູໜາວ ເຊິ່ງຂ້ອຍນຳຕົ້ນເລັກໆແບບຊີ້ພີ່ນ້ອງມາປູກ ປູກແລ້ວກໍມັນຈະຂຶ້ນມາ ແລ້ວຈາກນັ້ນຂ້ອຍຈະເອົາງ່າກິ່ງຕອນອີກໂຕໜຶ່ງຫັ້ນມາທຳການຕັດຕໍ່ຢູ່ນີ້ເນາະ ຕໍ່ໃສ່ໂຕນີ້ ແຕ່ວ່າຂ້ອຍຈະຕໍ່ເປັນສາມສ່ຽງໄວ້ຊີ້ເນາະພີ່ນ້ອງ ນີ້ມາໂຖມໃສ່ໂຕນີ້ ໂຕນີ້ ໂຕນີ້ ແລ້ວຫຼັງຈາກນັ້ນ ເຊິ່ງປາກົດວ່າມັນຈະເປັນໝາກ ແລ້ວກໍມັນຮັບນ້ຳໜັກບໍ່ໄຫວພີ່ນ້ອງ ກໍເລີຍພາໃຫ້ງ່າໂຕນີ້ຫັ້ນມັນສີກອອກເນາະ ໂຕນີ້ສີກອອກ ໂຕນີ້ສີກອອກ ກໍເລີຍພາໃຫ້ມັນຕາຍ ທີນີ້ກໍຈະມາຕັດໂຕນີ້ ແຕ່ກ່ອນຈະຕັດຫັ້ນຈະມາໂຖມງ່າເອົາໂຕນີ້ສາກ່ອນພີ່ນ້ອງ ເພື່ອໃຫ້ມັນປົ່ງຮາກຢູ່ນີ້ເນາະພີ່ນ້ອງເນາະ ຫຼັງຈາກມັນປົ່ງຮາກແລ້ວກໍຈະມາເອົາເລື່ອຍມາຕັດໂຕນີ້ ແລ້ວໄປປູກໃນດິນ ຫຼັງຈາກການປູກນີ້ມັນຈະເປັນໝາກເລີຍພີ່ນ້ອງ. ສະບາຍດີທຸກຄົນ ຕອນນີ້ຈະມາແບ່ງປັນຄວາມຮູ້ໃຫ້ພີ່ນ້ອງເນາະ ກ່ຽວກັບການຕົ້ນໄມ້ເນາະພີ່ນ້ອງເນາະ ເພາະວ່າຂ້ອຍໄດ້ທຳການຕໍ່ກິ່ງຕອນຕົ້ນໄມ້ເນາະ ເປັນຕົ້ນຜົນລະໄມ້ໝາກມັນເນາະພີ່ນ້ອງເນາະ ເປັນໝາກມັນລົດສົ້ມສາຍພັນຫວຽດນາມເນາະ ແຕ່ວ່າເຊິ່ງຂ້ອຍຈະຕໍ່ຢູ່ສູງເກີນໄປ ກໍເລີຍພາໃຫ້ງ່າໂຕນີ້ຫັ້ນຈີກເນາະພີ່ນ້ອງເນາະ ງ່າໂຕນີ້ຈີກ ເຊິ່ງຂ້ອຍຈະມາຕໍ່ຢູ່ຈຸດນີ້ເນາະພີ່ນ້ອງ ໂຕນີ້ມັນຈະສູງເກີນໄປ ແລ້ວກໍເລີຍວ່າຕາຍງ່ານີ້ສີກຫັກເນາະ ແລະອີກງ່າໜຶ່ງມັນຕາຍໄປແລ້ວພີ່ນ້ອງ ປົກກະຕິແລ້ວຫຼັກການມັນກໍຈະຕໍ່ຢູ່ໃຕ້ດິນຢູ່ລຸ່ມພີ່ນ້ອງ ແຕ່ວ່າດຽວນີ້ເຊິ່ງມັນຈະພາໃຫ້ມັນຕາຍໄປອີກງ່າໜຶ່ງແລ້ວ ທີນີ້ຂ້ອຍຈະມາການງ່ານີ້ເນາະ ການງ່ານີ້ແລ້ວກໍໄປຕໍ່ ໄປປູກຕໍ່ເນາະພີ່ນ້ອງ ມາເບິ່ງນຳກັນເນາະ ເປັນຄລິບແບ່ງປັນຄວາມຮູ້ເລັກໆນ້ອຍໆເນາະ ຄືຈະໃຊ້ຫຼັກການແບບຊີ້ເນາະພີ່ນ້ອງເນາະ ເອົາໂຕນີ້ມາວັດໂຕນີ້ເນາະ ແລ້ວກໍຈະເອົາ